ບາຍດີ, ນ້ອງເອງຊື່ທິບນະຄອນ. ສະບາຍດີ, ຂ້ອຍຊື່ຄຳອັນ ຈັນທະບູລີ. ດີ, ນ້ອງຊື່ທ້າວສຸໄມ ລີວາກຸລີ. ສະບາຍດີ, ຂ້າພະເຈົ້າຊື່ ເອົາ ມົວຍາງ. ໃນປັດຈຸບັນນີ້ ພວກເຮົາຍັງພົບເຫັນປະຊາຊົນທີ່ເຮັດກະສິກຳ, ເຊິ່ງພວກເຂົາຍັງໃຊ້ເຄື່ອງສູບນ້ຳທີ່ໃຊ້ນ້ຳມັນ, ໃຊ້ໄຟຟ້າ ເປັນຕົວຊ່ວຍຂັບເຄື່ອນ, ເຊິ່ງເຮັດໃຫ້ມີການສິ້ນເປືອງເງິນ ແລະ ຍາກໃນການຕິດຕັ້ງ. ພວກເຮົາຈຶ່ງຢາກສະເໜີເຄື່ອງສູບນ້ຳທີ່ຂັບເຄື່ອນດ້ວຍນ້ຳ, ເຊິ່ງມັນສະດວກງ່າຍໃນການຕິດຕັ້ງ ແລະ ເໝາະສົມໃນເຂດຫ່າງໄກສອກຫຼີກ. ໂອເຄ, ຕໍ່ໄປເຮົາຈະມາເບິ່ງໂຄງສ້າງຂອງເຄື່ອງສູບນ້ຳທີ່ໃຊ້ພະລັງງານນ້ຳເປັນໂຕຂັບເຄື່ອນ, ເຊິ່ງວ່າພວກເຮົາໄດ້ອອກແບບມາເນາະ. ກະຈະປະກອບມີຄືນີ້ ພາກສ່ວນທີ່ວ່າເປັນເທີບາຍເນາະ. ຕໍ່ມາພາກສ່ວນສີສົ້ມຈະເປັນພາກສ່ວນຂອງເພົາ ແລ້ວກະຈະມີ ປະກອບມີລູກປືນເນາະ ກໍຄືພາກສ່ວນສີເຫຼືອງນີ້ ປະກອບມີສີ່ອັນ. ແລ້ວກະພາກສ່ວນຕໍ່ໄປຄືພາກສ່ວນທໍ່ ເຊິ່ງໂຕນີ້ຈະເປັນທໍ່ທີ່ວ່າຕໍ່ກັບນ້ຳເນາະ ເປັນພາກສ່ວນທີ່ວ່ານ້ຳໄຫຼເຂົ້າ ແລະ ພາກສ່ວນຕໍ່ໄປກໍຄືພາກສ່ວນຂອງສະປຣິງເນາະ ເປັນຈຸດສີຂຽວນີ້ ແລະ ພາກສ່ວນສີແດງກໍຄືພາກສ່ວນຂອງວາວປິດເປີດເນາະ ແລະ ພາກສ່ວນຢູ່ຈຸດນີ້ກໍຄືພາກສ່ວນຂອງລູກສູບ ແລະ ພາກສ່ວນສີມ່ວງກໍຄືພາກສ່ວນຂອງເຮົາຊິງ ກໍຄືເຮືອນຂອງເຄື່ອງຈັກເນາະ ແລະ ພາກສ່ວນສຸດທ້າຍກໍຄືພາກສ່ວນຂອງທໍ່ທີ່ວ່າເປັນທໍ່ທີ່ວ່ານ້ຳໄຫຼອອກເນາະ. ທີ່ຜ່ານມານັ້ນກໍເປັນໂຄງຮ່າງຂອງເຄື່ອງສູບນ້ຳທີ່ຂັບເຄື່ອນດ້ວຍນ້ຳ. ຂອບໃຈທຸກຄົນທີ່ຮັບຊົມ.